ຕອນເຊົ້າມື້ໜຶ່ງ ອາກາດແຈ່ມໃສດີ ຢູ່ແຄມແມ່ນ້ຳມີເຕົ່າໂຕໜຶ່ງ ພວມແອບແລ່ນໄວຢູ່. ໃນເວລາດຽວກັນນັ້ນ ມີກະຕ່າຍໂຕໜຶ່ງມາເຫັນ ມັນຫົວຂວັນ ແລະ ເວົ້າເຍາະເຍີ້ຍເຕົ່າວ່າ ເຈົ້າແລ່ນຊ້າຄືຫອຍໄຕ່ແນວນັ້ນ ຈະແລ່ນໄວໄດ້ຈັ່ງໃດເດ? ເຕົ່າຕອບຂຶ້ນວ່າ ເຈົ້າຢ່າໝິ່ນປະໝາດຂ້ອຍແມ້. ຄັນເຈົ້າເກັ່ງມາລອງແລ່ນເສັງກັບຂ້ອຍເບິ່ງດູ ວ່າໃຜແລ່ນໄວກວ່າກັນ. ກະຕ່າຍຕອບຕົກລົງ ຈັ່ງໃດຂ້ອຍກໍຊະນະເຈົ້າຢູ່ແລ້ວລະ ຮາຮາ. ເຕົ່າເວົ້າວ່າ ຄັນຊັ້ນກໍເອົາໄມ້ຕົ້ນໃຫຍ່ທີ່ຫຼຽວເຫັນຢູ່ໄກໆພຸ້ນເປັນຫຼັກໄຊ. ເຕົ່າຮູ້ດີວ່າຕົນເອງແລ່ນບໍ່ໄວ ຈຶ່ງພະຍາຍາມແລ່ນສຸດກຳລັງ. ສ່ວນກະຕ່າຍຄິດວ່າແນວໃດຕົນເອງກໍຕ້ອງເປັນຜູ້ຊະນະຢູ່ແລ້ວ ຈຶ່ງໄປຫາເລາະກິນຫຍ້າເສີຍຢູ່ ຈົນລືມວ່າຕົນເອງພວມເສັງແລ່ນກັບເຕົ່າ. ກະຕ່າຍສວາດຮູ້ເມື່ອຈຶ່ງຟ້າວງຶດຫົວຂຶ້ນແລ່ນສຸດຢຽດ. ກະຕ່າຍຮີບແລ່ນໄວເທົ່າໃດກໍບໍ່ສາມາດຮອດຫຼັກໄຊກ່ອນເຕົ່າໄດ້ ແລະ ໃນທີ່ສຸດເຕົ່າໄປຮອດຫຼັກໄຊກ່ອນ. ນິທານນີ້ສອນໃຫ້ຮູ້ວ່າ ເຢ ປະມັດຕາ ຍະຖາ ມະຕາ ຄົນປະໝາດເໝືອນຄົນທີ່ຕາຍແລ້ວ. ປະມາໂທ ມັດຈຸໂນ ປະທັງ ຄວາມປະໝາດເປັນທາງແຫ່ງຄວາມຕາຍ. ໂຍ ຈະ ປຸບເພ ປະມະສິດວາ ປັດສະ ໂສ ນະ ປະມະສະຕິ ໂສ ມັງ ໂລກັງ ປະພາສິຕິ ອະພາມຸໂຕ ວະ ຈັນທິມາ ເມື່ອກ່ອນປະໝາດ ພາຍຫຼັງບໍ່ປະໝາດ ລາວຊື່ວ່າເຮັດໂລກນີ້ໃຫ້ແຈ້ງສະຫວ່າງ ເໝືອນດວງຈັນພົ້ນຈາກເມກສັນນັ້ນ.